ແລະທີ່ເຂົາຊວນພໍ່ໄປກິນເຫຼົ້າກິນເບຍ ກິນນັ້ນກິນນີ້ ພໍ່ຄິດວ່າມັນດີຊັ້ນບໍ່? ກະດີຕະຫວາ ເຂົາກໍເຫັນຄວາມສຳຄັນຂອງເຮົາ ເຂົາຢາກໃຫ້ເຮົາກິນ ເຂົາຢາກໃຫ້ເຮົາອີ່ມ ເຂົາຢາກໃຫ້ເຮົາເຕັມຕະຫວາ. ຫື ເຂົາຢາກໃຫ້ພໍ່ຕາຍຫັ້ນຕິ ພໍໄດ້ຂຶ້ນແທນຕຳແໜ່ງ. ເບິ່ງພຸ້ນ ປານນີ້ຈັ່ງມາ ຂະໜາດວັນເສົາວັນທິດຍັງໄປເບິດມື້. ປານນີ້ຈັ່ງມາເນາະ ໄປເປັນໄປເລີຍ. ໂອ້ຍ ພໍ່ກໍໄປຊຸມໄປແຊວກັບຊຸມລູກນ້ອງພໍ່ເລັກໆນ້ອຍໆນີ້ແຫຼະ. ເບິ່ງພຸ້ນ ກະແຈຫັ້ນຫ້ອຍແອວເລີຍຢູ່ເນາະ ຢ້ານເຂົາບໍ່ຮູ້ບໍວ່າມີລົດໃຫຍ່ຂີ່. ໂອ້ຍລູກ ທີ່ພໍ່ເອົາກະແຈລົດຫ້ອຍແອວນີ້ ມັນບໍ່ແມ່ນວ່າພໍ່ອວດ ພໍ່ວ່າອົງ ພໍ່ອ້າງອີ່ສັງໃດ. ເອົາໃສ່ຖົງໂສ້ງນີ້ມັນໝຸນໝັດ ບໍ່ຈັກຊິໂທລະສັບ ບໍ່ຈັກຊິກະແຈລົດ ເອົາມາຫ້ອຍໄວ້ຈັ່ງຊີ້ນີ້ ມັນກໍສະບາຍຕົນສະບາຍໂຕກວ່າລູກເອີຍ ພໍ່ບໍ່ໄດ້ຢາກອວດດອກ. ແຕ່ໄດ້ເປັນຜູ້ຈັດການບໍລິສັດມານີ້ ໄປເປັນໄປເນາະ. ກໍໄປກິນໄປສັງໄປສັນກັບພວກລູກນ້ອງແຫຼະ ແຕ່ວ່າລູກນ້ອງພໍ່ນີ້ມີແຕ່ຜູ້ດີໆໃດ ເຫັນບໍ່ ກະຕ່າຂອງຂວັນເຕັມເລີຍ ລູກນ້ອງພໍ່ເອົາມາໃຫ້. ແລະມື້ນີ້ນີ້ລູກນ້ອງພໍ່ກໍພາໄປລ້ຽງເຫຼົ້າລ້ຽງເບຍ ໂອ້ຍ ພໍ່ສ່ຳຊິກິນນະ ແຕ່ລະມື້ນີ້ເມົາເປັນເມົາເລີຍ. ລູກນ້ອງພໍ່ນີ້ຮັກພໍ່ຂະໜາດລູກເອີຍ. ໂອ້ ຊວນໄປກິນເຫຼົ້າກິນເບຍ ແລ້ວກໍໃຫ້ກະຕ່າຂອງຂວັນ ອັນນີ້ບໍ່ຮັກ? ກໍແມ່ນຕະຫວາລູກ ຄັນເຂົາບໍ່ຮັກເຮົາ ເຂົາຊິໃຫ້ກະຕ່າຂອງຂວັນເຮົາເຮັດຫຍັງ? ແລະເຂົາຊິຊວນເຮົາໄປກິນເຫຼົ້າກິນເບຍ ຊວນເຮົາໄປສັງໄປສັນເຮັດອີ່ສັງ ຄັນເຂົາບໍ່ຮັກ ຄັນເຂົາບໍ່ນັບຖືເຮົາ? ພໍ່ຄິດແນວນັ້ນຫະ? ເອີ ກໍແມ່ນຕະຫວາ ເຂົາກໍຮັກເຮົາ ເຫັນຄວາມສຳຄັນຂອງເຮົາ ເຂົາຈັ່ງຊວນເຮົາໄປ. ແຕ່ລູກບໍ່ຄິດແນວນັ້ນ ຫຼືວ່າເຂົາຊັງພໍ່ເດ້ ເຂົາຈັ່ງເຮັດແນວນັ້ນ? ເອົ້າ ຈັ່ງໃດຈັ່ງວ່າເຂົາຊັງ? ເວົ້າໄປລູກນີ້. ກະຊັງຫັ້ນແຫຼະ ຂອງຂວັນທີ່ເຂົາເອົາມາໃຫ້ຫັ້ນ ກະມີແຕ່ເຫຼົ້າ ມີແຕ່ເບຍ ຂອງທຳລາຍສຸຂະພາບ. ເອີ ໂຕນີ້ກໍມີສ່ວນຢູ່ໃດ໋ໂຕນີ້. ແລະທີ່ເຂົາຊວນພໍ່ໄປກິນເຫຼົ້າກິນເບຍ ກິນນັ້ນກິນນີ້ ພໍ່ຄິດວ່າມັນດີຊັ້ນບໍ່? ກະດີຕະຫວາ ເຂົາກໍເຫັນຄວາມສຳຄັນຂອງເຮົາ ເຂົາຢາກໃຫ້ເຮົາກິນ ເຂົາຢາກໃຫ້ເຮົາອີ່ມ ເຂົາຢາກໃຫ້ເຮົາເຕັມຕະຫວາ. ຫື ເຂົາຢາກໃຫ້ພໍ່ຕາຍຫັ້ນຕິ ພໍໄດ້ຂຶ້ນແທນຕຳແໜ່ງ. ເວົ້າໄປລູກກໍໄດ້. ກະແມ່ນຫັ້ນແຫຼະ ຊວນໄປກໍມີແຕ່ກິນເຫຼົ້າກິນເບຍ ມີແຕ່ແນວເສຍສຸຂະພາບ. ເຂົາຢາກໃຫ້ພໍ່ກິນຫຼາຍໆ ຟ້າວປ່ວຍຟ້າວຕາຍແນວນັ້ນຫັ້ນ. ຫ້ວຍ ບໍ່ຕ້ອງມາຫ້ວຍ ເພາະວ່າເຫຼົ້າເບຍມັນດີຊັ້ນບໍ? ຈັກໜ້ອຍກໍຕັບແຂງ ຂອງກໍຂອງແກ້ມຄືກັນ ມີແຕ່ແນວມັນໆ ມີແຕ່ແນວເຜັດໆ ມີແຕ່ແນວແພ້ສຸຂະພາບຂອງພໍ່. ກິນ ກິນໄປຫຼາຍໆ ຈັກໜ້ອຍກໍປ່ວຍຕາຍ. ແມ່ນຄວາມລູກເດ້ເນາະ ມາຄິດໄປຄິດມາແລ້ວແມ່ນຄວາມລູກເດ້ນີ້. ວ່າແຕ່ແມ່ມຶງນີ້ໄປໃສນີ້ ຄືບໍ່ເຫັນແຕ່ງຢູ່ແຕ່ງກິນ? ໂຕ ໂຕ ແມ່ນຫຍັງເຮີ້ຍ? ເຂົ້ານ້ຳຊ້ຳປາຫັ້ນແລ້ວໝົດແລ້ວບໍ່? ແລ້ວໝົດລະເຮີ້ຍ ຊິກິນເລີຍບໍ່? ອ້າວ ບໍ່ກິນແລ້ວຊິເຮັດຈັ່ງໃດ? ໄປແຕ່ງມາ. ເອີ ເອີ ເຮີ້ຍ. ແມ່ມຶງກໍໂພດໂພດ ຈະແມ່ນຊາດ ບໍ່ໄດ້ຍິນບໍ່ສຽງລົດ? ໄດ້ຍິນສຽງລົດມາກໍແຕ່ງພາເຂົ້າພານ້ຳມາໃຫ້ຜົວໃຫ້ລູກຕະຫວາ. ຫຶ ແມ່ນໃຜໂທມາບັດນີ້? ໂອ້ ສາຍເມົາ ສາຍເມົາ. ເຈົ້າ ສະບາຍດີ. ຮະ? ໄປກິນຕໍ່ບໍ? ເຈົ້າ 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 ໂດຍ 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 ຈັກໜ່ອຍອອກໄປ ຈັກໜ່ອຍອອກໄປ. ແມ່ນໃຜແດ່ໄປຫັ້ນ? ເວົ້າກັບຜູ້ອື່ນນັ້ນມ່ວນໆ ບັດເວົ້າກັບລູກກັບເມຍ ທັງເອົາ ທັງເອົາ. ໂດຍ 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 ຈັກໜ່ອຍອອກໄປເດີ ຈັກໜ່ອຍອອກໄປ. ຊິໄດ້ໄປອີກແລ້ວເດ້ນີ້ລູກເອີຍ. ຊິໄປອີກແລ້ວ ເວົ້າຢູ່ມື້ກີ້ນີ້. ມັນບໍ່ພໍຊິເປັນຫຍັງດອກລູກເອີຍ ພໍ່ກໍຊິກິນບໍ່ຫຼາຍ ຊິກິນໜ້ອຍໜຶ່ງ ມີແຕ່ວ່າຄັນແມ່ແຕ່ງເຂົ້າມາລູກກິນໂລດເດີ ບໍ່ຕ້ອງຖ້າພໍ່ເດີ. ເມົາອີກແລ້ວ ບໍ່ເຄີຍຟັງຄວາມລູກຄວາມເມຍ.